25 ກຸມພາ 69 ເບິ່ງ ເບິ່ງພີ່ນ້ອງ ເບິ່ງ ຂະເໝນ ຂະເໝນນະຄັບ ເອົາໝາກມ່ວງແກ້ວຂະໝິ້ນຖິ້ມຄັບ ຂາຍບໍ່ໄດ້ລາຄາຄັບ ໂລລະບາດກໍບໍ່ໄດ້ຄັບ ຂາຍໃນປະເທດຂະເໝນນະ ປົກກະຕິນະຄັບ ມັນປູກຫຼາຍໆ ມັນສົ່ງມາປະເທດໄທ ຕອນນີ້ນະຄັບ ດ່ານປິດຖາວອນນະຄັບ ບໍ່ຮັບສິນຄ້າຂະເໝນ ເປັນແນວໃດ ເປັນແນວໃດ ຄັກບໍ່ ຊຸມເນລະຄຸນໃຫຍ່. ທາງຄົນໄທເພິ່ນເປັນຄົນທີ່ໃຈດີເດ້ພີ່ນ້ອງ ເປັນຄົນທີ່ມີນ້ຳໃຈ ຮັກໃຜຮັກຈິງ ແຕ່ເວລາທີ່ເພິ່ນເຈັບ ເພິ່ນກະເປັນຄົນທີ່ເຈັບແລ້ວຈຳເນາະພີ່ນ້ອງ. ໃນເມື່ອເລື່ອງມັນເກີດຂຶ້ນມາແລ້ວ ປະຊາຊົນກຳປູຊາກະຕ້ອງຍອມຮັບໃນສິ່ງທີ່ປະຊາຊົນໄທ ຫຼື ຄົນໄທເພິ່ນໄດ້ຕັດສິນລົງໄປ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ ມາພົບພໍ້ກັບຊ່ອງສາວຕຸກ Channel ອີກຄືເກົ່າເດີ. ມາພົບພໍ້ກັນໃນເວລາປະມານ 2 ທຸ່ມກວ່າໆເນາະພີ່ນ້ອງ ເພິ່ງຈະພາກັນກິນເຂົ້າກິນນ້ຳແລ້ວພີ່ນ້ອງ ແລະ ເມນູຂອງມື້ນີ້ກໍຄື ຂົ້ວໝູໃສ່ຜັກບຸ້ງເນາະພີ່ນ້ອງ. ຖ້າຫາກວ່າຢູ່ທີ່ປະເທດໄທກໍຮຽກວ່າຜັດໝູໃສ່ຜັກບຸ້ງນັ້ນເອງເນາະພີ່ນ້ອງ. ກິນກັບເຂົ້າສວຍຮ້ອນໆ ພີ່ນ້ອງ ກໍແຊບຢູ່ເນາະພີ່ນ້ອງເນາະ. ກິນແຄ່ສອງແມ່ລູກພີ່ນ້ອງ ທາງບ່າວດອນກະເພິ່ນໄປເປີດຕູ້ນຳລຸງເນາະ ຍັງບໍ່ທັນໄດ້ມາພຸ້ນແຫຼະພີ່ນ້ອງ ປະມານ 3 ທຸ່ມກວ່າໆພຸ້ນແຫຼະ ເພິ່ນເຖິງຈະມາເນາະພີ່ນ້ອງເນາະ. ມື້ນີ້ກໍເລີຍກິນເຂົ້າແຄ່ສອງແມ່ລູກເນາະພີ່ນ້ອງເນາະ. ມາພີ່ນ້ອງ ມາມື້ນີ້ສາວຕຸກເອງກໍມີເລື່ອງລາວ ເລື່ອງລາວໜຶ່ງທີ່ຈະເອົາມານຳສະເໜີສູ່ພໍ່ແມ່ພີ່ນ້ອງຟັງເນາະພີ່ນ້ອງ. ເປັນເລື່ອງລາວທີ່ກຳລັງເປັນກະແສຢູ່ໃນຕອນນີ້ພີ່ນ້ອງ ເລື່ອນໄປທາງໃດກໍເຫັນແຕ່ຂ່າວນີ້ ເລື່ອນໄປທາງໃດກໍເຫັນແຕ່ຄລິບນີ້ເນາະພີ່ນ້ອງ. ເລື່ອງລາວທີ່ສາວຕຸກຈະເອົາມາເວົ້າເຖິງໃນມື້ນີ້ກໍຄືເລື່ອງລາວຂອງຊາວຂະເໝນເນາະພີ່ນ້ອງ ຫຼື ກຳປູຊານັ້ນເອງພີ່ນ້ອງ. ຄືສາວຕຸກໄປເຫັນຄລິບຄລິບໜຶ່ງເນາະພີ່ນ້ອງ ທີ່ຄົນກຳປູຊານະໄດ້ເອົາມະມ່ວງຂະໝິ້ນນະໄປຖິ້ມລົງຖັງຂະຫຍະເນາະພີ່ນ້ອງເນາະ ຖິ້ມລົງກອງຂະຫຍະເນາະພີ່ນ້ອງ. ເຊິ່ງເຫັນແລ້ວກໍເປັນຕາເສຍດາຍຢູ່ເດ້ພີ່ນ້ອງ ມະມ່ວງກໍງາມໆເນາະພີ່ນ້ອງເນາະ. ຄືທີ່ຜ່ານມາເນາະພີ່ນ້ອງ ກໍຄືແບບວ່າທາງກຳປູຊານີ້ນະ ປູກມະມ່ວງນີ້ກໍຄ່ອນຂ້າງຫຼາຍເນາະພີ່ນ້ອງ ແລ້ວສ່ວນມາກນະກໍຄືຈະສົ່ງມາຂາຍຢູ່ທີ່ປະເທດໄທເນາະພີ່ນ້ອງ ຕັ້ງແຕ່ຄາວທີ່ຍັງບໍ່ມີບັນຫາກັນກັບປະເທດໄທນັ້ນແຫຼະພີ່ນ້ອງ. ແລ້ວທາງກຳປູຊາກໍຄືແບບວ່າສົ່ງສິນຄ້າມາໄປທາງປະເທດໄທນະ ຄ່ອນຂ້າງຫຼາຍເນາະພີ່ນ້ອງ ບໍ່ວ່າຈະເປັນມະມ່ວງເອີຍ ບໍ່ວ່າຈະເປັນເຂົ້າສານເອີຍ ບໍ່ວ່າຈະເປັນມັນສຳປະຫຼັງເອີຍເນາະພີ່ນ້ອງ ກໍຄືສົ່ງໄປທາງໄທທັງແບບເກືອບທັງໝົດເລີຍເນາະພີ່ນ້ອງ. ແລ້ວບັດທີນີ້ພໍເກີດບັນຫາກັນ ທາງປະເທດໄທເພິ່ນກໍເລີຍປິດດ່ານເນາະພີ່ນ້ອງ ກໍເລີຍສົ່ງຜົນກະທົບຕໍ່ຄົນກຳປູຊາຄ່ອນຂ້າງຫຼາຍເນາະພີ່ນ້ອງ. ບາງຄົນກໍເອົາໄປຖິ້ມ ບາງຄົນກໍແບບວ່າເນົ່າຖິ້ມກໍມີເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາໄປຊົມຄລິບນີ້ໄປນຳກັນເນາະພີ່ນ້ອງ. ກ່ອນອື່ນໝົດ ສາວຕຸກເອງກໍຕ້ອງຂໍອະນຸຍາດນຳເຈົ້າຂອງຄລິບແດ່ເດີ ທີ່ຈະເອົາຄລິບນີ້ລົງມາເຜີຍແຜ່ຕໍ່ເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາໄປຊົມຄລິບນີ້ໄປນຳກັນເລີຍເດີ. คลิปนี้มาดูเขมรครับ โยนมะม่วงแก้วขมิ้นลงข้างทางแล้วครับ หลังจากที่ด่านปิดส่งออกไม่ได้ครับ แล้วผลผลิตที่เขมรนี่ก็เยอะมากนะครับ ไทยเราก็ปลูกนะครับ แก้วขมิ้นนะครับ แต่ว่าก็ไม่ดีเท่าของเขมรครับ แต่ดีเกินไป 25 ກຸມພາ 69 ເບິ່ງ ເບິ່ງພີ່ນ້ອງ ເບິ່ງ ຂະເໝນ ຂະເໝນນະຄັບ ເອົາໝາກມ່ວງແກ້ວຂະໝິ້ນຖິ້ມຄັບ ຂາຍບໍ່ໄດ້ລາຄາຄັບ ໂລລະບາດກໍບໍ່ໄດ້ຄັບ ຂາຍໃນປະເທດຂະເໝນນະ ປົກກະຕິນະຄັບ ມັນປູກຫຼາຍໆ ມັນສົ່ງມາປະເທດໄທ ຕອນນີ້ນະຄັບ ດ່ານປິດຖາວອນນະຄັບ ບໍ່ຮັບສິນຄ້າຂະເໝນ ເປັນແນວໃດ ເປັນແນວໃດ ຄັກບໍ່ ຊຸມເນລະຄຸນໃຫຍ່ ແມ່ນບໍ່ຊັ້ນນະ ເຮີ ເປັນແນວໃດ ເກັ່ງຫຼາຍ ຢ່າເກັ່ງຫຼາຍ ຢ່າເກັ່ງກັບປະເທດໄທ ຢ່າເກັ່ງກັບສຽມ ຝາກກົດໄລກົດແຊໄປພີ່ນ້ອງ ເວົ້າມາຂ້ອຍລະ ຄລິບນີ້มาดูเขมรครับ โยนมะม่วงแก้วขมิ้นลงข้างทางแล้วครับ หลังจากที่ด่านปิดส่งออกไม่ได้ครับ แล้วผลผลิตที่เขมรนี่ก็เยอะมากนะครับ ນີ້ລະພີ່ນ້ອງ ຄືທາງຄົນກຳປູຊາກະແບບວ່າຄ່ອນຂ້າງປູກມະມ່ວງນີ້ກະຄ່ອນຂ້າງຫຼາຍເນາະພີ່ນ້ອງ. ຄືທີ່ຜ່ານມາກະຄືປູກເພື່ອສົ່ງມາຂາຍຢູ່ທີ່ປະເທດໄທເນາະພີ່ນ້ອງ ເພາະວ່າຢູ່ທີ່ປະເທດໄທນະ ຂາຍອີ່ຫຍັງມາກະ ສົ່ງອີ່ຫຍັງມາກະໄດ້ຂາຍເບິດຫັ້ນແຫຼະພີ່ນ້ອງ ເພາະວ່າເປັນປະເທດທີ່ຄ່ອນຂ້າງໃຫຍ່ ແລ້ວກະເປັນປະເທດທີ່ຄົນຫຼາຍໆປະເທດນະມາລວມຕົວກັນ ເພື່ອໄປທຳມາຫາກິນເນາະພີ່ນ້ອງ. ຢ່າງເຊັ່ນປະເທດລາວເນາະພີ່ນ້ອງ ທາງປະເທດລາວກໍຄືຫຼັ່ງໄຫຼໄປຫາເງິນຢູ່ທີ່ປະເທດໄທນີ້ ໂອ້ຍ ພີ່ນ້ອງ ຄ່ອນຂ້າງຫຼາຍເລີຍເນາະພີ່ນ້ອງເນາະ. ແລ້ວຄົນລາວກໍສ່ວນມາກກໍມັກກິນມະມ່ວງເນາະພີ່ນ້ອງ ໂດຍສະເພາະສາວຕຸກເນາະພີ່ນ້ອງ ສາວຕຸກກໍແບບວ່າມັກກິນ ສາວຕຸກເພິ່ງຈະຮູ້ເດ້ພີ່ນ້ອງວ່າທີ່ຜ່ານມາກິນມະມ່ວງຂອງກຳປູຊາເນາະພີ່ນ້ອງ ແຕ່ກໍບໍ່ເປັນຫຍັງດອກພີ່ນ້ອງ ປະເທດໃດກໍກິນໄດ້ຄືກັນຫັ້ນລະເນາະພີ່ນ້ອງເນາະ. ແຕ່ແບບວ່າພໍສົ່ງ ແບບວ່າພໍທາງປະເທດກຳປູຊາ ແລະ ທາງປະເທດໄທ ພໍມີບັນຫາກັນ ກໍຄືທາງປະເທດໄທເພິ່ນກະປິດດ່ານເນາະພີ່ນ້ອງເນາະ ແລ້ວກະເຮັດໃຫ້ທາງຄົນກຳປູຊານະ ແບບວ່າບໍ່ມີສິນຄ້າ ອັນເຮັດໃຫ້ທາງກຳປູເຈຍນະ ບໍ່ມີບ່ອນສົ່ງສິນຄ້າອອກເນາະພີ່ນ້ອງ, ກະສົ່ງ ບາງຄົນກະເນົ່າຖິ້ມ ບາງຄົນກະເອົາໄປຖິ້ມກອງຂະຫຍະນີ້ເນາະພີ່ນ້ອງ, ກະຈະເປັນປະມານນີ້ເນາະພີ່ນ້ອງ. ຖ້າຫາກວ່າຖາມໃນໃຈສາວຕຸກເດີພີ່ນ້ອງ, ໃນໃຈສາວຕຸກນະ ກະຍອມຮັບວ່າສົງສານເດ້ພີ່ນ້ອງ, ສົງສານປະຊາຊົນກຳປູເຈຍເນາະພີ່ນ້ອງ ທີ່ແບບວ່າມີສິນຄ້າ ແຕ່ວ່າບໍ່ສາມາດສົ່ງອອກໄປຂາຍໄດ້ເນາະພີ່ນ້ອງ, ຖ້າປ່ອຍໄວ້ກໍຄືຈະເນົ່າຖິ້ມໄປຊື່ໆເນາະພີ່ນ້ອງ. ແຕ່ວ່າໃນໃຈເລິກໆນະ ຄືສາວຕຸກສົງສານ ແຕ່ວ່າສາວຕຸກກໍເຂົ້າໃຈທາງປະເທດໄທເດ້ພີ່ນ້ອງ, ເພາະວ່າທີ່ຜ່ານມາເຮົາກໍຮູ້ມາໂດຍຕະຫຼອດເນາະພີ່ນ້ອງ ວ່າທາງກຳປູເຈຍນະເຮັດຫຍັງໄວ້ກັບປະເທດໄທແດ່ເນາະພີ່ນ້ອງ. ຄືແບບວ່າທາງປະເທດໄທນະພີ່ນ້ອງ ຄືເຮົາຮູ້ກັນແຫຼະພີ່ນ້ອງ ວ່າທາງປະເທດໄທເພິ່ນກະພະຍາຍາມຜ່ອນຜັນ ຫຼື ພະຍາຍາມໄກ່ເກ່ຍ ຢາກໃຫ້ຜົນທີ່ອອກມານະດີທີ່ສຸດເນາະພີ່ນ້ອງ. ເພິ່ນກະຄອຍໃຫ້ໂອກາດ ຄອຍແບບວ່າພະຍາຍາມໄກ່ເກ່ຍ ບໍ່ຢາກມີບັນຫາທີ່ຮຸນແຮງເນາະພີ່ນ້ອງ, ແຕ່ວ່າທາງປະເທດກຳປູເຈຍກະບໍ່ຍອມລະເລີກຈັກເທື່ອເນາະພີ່ນ້ອງ, ດື້ດັນຢູ່ນັ້ນແຫຼະພີ່ນ້ອງ ທີ່ພະຍາຍາມຢາກຈະທຳລາຍເນາະພີ່ນ້ອງເນາະ. ແລ້ວທາງຄົນໄທກະພີ່ນ້ອງ ເພິ່ນກະແບບວ່າເຈັບແລ້ວເຈັບອີກ ເຈັບແລ້ວເຈັບອີກເນາະພີ່ນ້ອງເນາະ, ເພິ່ນກະຊິທົນບໍ່ໄຫວລະພີ່ນ້ອງ. ຄືທີ່ເຮົາຮູ້ກັນແຫຼະພີ່ນ້ອງ ວ່າທາງປະເທດໄທນະເປັນປະເທດທີ່ໃຈດີ, ເພິ່ນຮັກໃຜເພິ່ນໃຫ້ດ້ວຍໃຈ ໃຫ້ໄປ 100% ເນາະພີ່ນ້ອງ. ແຕ່ວ່າຜົນທີ່ເພິ່ນນະຕອບຮັບມາກໍຄືແບບວ່າ ທາງຄົນກຳປູເຈຍນະບໍ່ເຄີຍເຫັນຄວາມດີ ແລະ ບໍ່ເຄີຍເຫັນຄວາມຫວັງດີຂອງຄົນໄທເລີຍພີ່ນ້ອງ, ທຳລາຍຄົນໄທ ທຳລາຍແລ້ວທຳລາຍອີກເນາະພີ່ນ້ອງ. ທາງຄົນໄທເພິ່ນກໍເລີຍເປັນຄົນທີ່ແບບວ່າເຈັບແລ້ວຈຳເນາະພີ່ນ້ອງ, ເວລາທີ່ຮັກໃຜນະຮັກຈິງພີ່ນ້ອງ, ເວລາທີ່ຮັກໃຜນະເພິ່ນໃຫ້ໃຈເກີນຮ້ອຍເນາະພີ່ນ້ອງ, ເພິ່ນຮັກ ແລະ ເພິ່ນໃຫ້ໂອກາດເນາະ. ແຕ່ສຸດທ້າຍມາກໍຄືຄົນທີ່ເພິ່ນໃຫ້ໂອກາດນະ ແຫວ່ງມາທຳລາຍປະເທດຂອງເພິ່ນ ທຳລາຍປະຊາຊົນຂອງເພິ່ນແບບນີ້ນະພີ່ນ້ອງ. ສາວຕຸກກະແບບວ່າເຂົ້າໃຈເນາະພີ່ນ້ອງ, ເຂົ້າໃຈທາງຄົນໄທທີ່ເພິ່ນນະຕັດສິນໃຈທຳແບບນີ້ເນາະພີ່ນ້ອງເນາະ. ນັ້ນແຫຼະພີ່ນ້ອງ ກໍຄືທີ່ເຮົາເຫັນກັນນັ້ນລະພີ່ນ້ອງ, ທາງປະຊາຊົນກຳປູເຈຍກໍຄືຕ້ອງທຳໃຈເນາະພີ່ນ້ອງ ວ່າທາງປະເທດໄທນະ ເພິ່ນຄົງຊິບໍ່ເປີດດ່ານງ່າຍໆດອກເນາະພີ່ນ້ອງເນາະ, ໃນເມື່ອມັນເກີດສະຖານະການທີ່ເລວຮ້າຍເຖິງຂະໜາດນີ້ແລ້ວເນາະພີ່ນ້ອງເນາະ. ໃນເມື່ອເລື່ອງມັນເກີດຂຶ້ນມາແລ້ວ ປະຊາຊົນກຳປູເຈຍກໍຕ້ອງຍອມຮັບໃນສິ່ງທີ່ປະຊາຊົນໄທ ຫຼື ຄົນໄທເພິ່ນໄດ້ຕັດສິນລົງໄປເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ, ອັນນີ້ກໍຄືຄວາມຄິດເຫັນຂອງສາວຕຸກເນາະພີ່ນ້ອງ. ຖາມວ່າສົງສານປະຊາຊົນກຳປູເຈຍບໍ່? ກະສົງສານເນາະພີ່ນ້ອງ, ແຕ່ວ່າສາວຕຸກກະເຫັນໃຈທາງຄົນໄທມາກກວ່າເນາະພີ່ນ້ອງເນາະ. ໂອເຄພີ່ນ້ອງ, ສຳລັບຄລິບນີ້ສາວຕຸກເອງກະຈະຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງສາວຕຸກ Channel ແດ່ເດີ. ສະບາຍດີ, ສະຫວັດດີຄ່ະ.